ສະພາບທາງນອກກໍປະມານນີ້ແຫຼະ ນີ້ຝົນຕົກ ຍັງຕົກຄືເກົ່າ ແຕ່ກະໄຄໆແດ່ເນາະ ເພາະວ່າລົມບໍ່ແຮງປານໃດແລ້ວ ລົມມັນຫຼຸດຜ່ອນລົງແດ່ແລ້ວ. ໂອ້ ຕົກຢ່າງໜັກເລີຍພີ່ນ້ອງເອີຍ. ຕຳໜໍ່ໄມ້ສົ້ມເນາະ ແລ້ວກະມະເຂືອ ກະທິນ ສຸດຍອດຫຼາຍ ກິນຍາມຝົນ. ຝົນກໍຕົກຢູ່ ຍັງບໍ່ເຊົາຢູ່ເນາະ ຍັງຢາດຢູ່. ເອົາ ສະບາຍດີພີ່ນ້ອງເນາະ ມື້ນີ້ກະພົບກັບບ່າວຄອນຊົນນະບົດຄືເກົ່າພີ່ນ້ອງເອີຍ. ມື້ນີ້ກະບັນຍາກາດກັບຝົນຍັງຕົກພີ່ນ້ອງເນາະ ເບິ່ງ ບ່າວຄອນກະຢູ່ເຮືອນຄືເກົ່າມື້ນີ້ພີ່ນ້ອງເອີຍ. ມາລຸ້ນນຳກັນວ່າເຮືອນບ່າວຄອນຊິປຽກຫຼືບໍ່ປຽກເນາະ ເພາະວ່າເບິ່ງມືດຝົນມາແຕ່ພຸ້ນເນາະ. ຢູ່ຍາກແຫຼະພີ່ນ້ອງເອີຍ ຝົນຕົກມາກະ ໂອ້ ມືດປິກຂະໜາດເລີຍທາງພຸ້ນນະ ເບິ່ງນະ ເຫັນບໍ່? ເອົາ ຕອນນີ້ຝົນກໍເລີ່ມມາແລ້ວພີ່ນ້ອງເອີຍ. ເອົາ ເກືອບໄດ້ພາກັນປົບແລ້ວເມື່ອກີ້ນີ້ພີ່ນ້ອງເອີຍ ເພາະວ່າໂຕນີ້ມັນກໍປືດແລ້ວເນາະ ນີ້ເຫັນບໍ່ນະ ລົມແຮງອີ່ຫຼີເມື່ອກີ້ນີ້ນະ ເກືອບຊິພາກັນປົບແລ້ວໄດ໋ກີ້ນີ້ນະ. ລົມພັດມາ ໂອ້ ບັກແຮງໆນີ້ ເຮືອນກະຕິ່ງເລີຍກີ້ນີ້ນະ. ນີ້ ໂຕນີ້ກໍຈົນປືດອອກເລີຍນີ້ ເຫັນບໍ່? ຕະປູ ຕະປູມັນບໍ່ແໜ້ນ. ເປັນຕາຢ້ານອີ່ຫຼີລົມມັນກີ້ນີ້. ນັ້ນ ເຫັນບໍ່? ເປີດວາບວາບຢູ່. ສະພາບທາງນອກກໍປະມານນີ້ແຫຼະ ນີ້ຝົນຕົກ ຍັງຕົກຄືເກົ່າ ແຕ່ກະໄຄໆແດ່ເນາະ ເພາະວ່າລົມບໍ່ແຮງປານໃດແລ້ວ ລົມມັນຫຼຸດຜ່ອນລົງແດ່ແລ້ວ. ເອົາ ພີ່ນ້ອງເອີຍ ຕອນນີ້ກະຝົນກໍຍັງສືບຕໍ່ຕົກໜັກຄືເກົ່າ ຍັງສ່ຳເກົ່າເນາະ. ລົມກໍເລີ່ມມາອີກແລ້ວເນາະ ລົມເນາະ. ນີ້ນະ ເຫັນບໍ່? ໄດ້ຍິນບໍ່ສຽງຝົນນະ ກະໂຈກກະກາກນະ. ມັນເລີ່ມມີລົມເຂົ້າມາອີກບັດນີ້ນະ. ເປັນຕາຢ້ານແຮງເລີຍພີ່ນ້ອງເອີຍ. ໂອ້ຍ ປຽກໝົດແລ້ວພຸ້ນ. ໂອ້ ຕົກຢ່າງໜັກເລີຍພີ່ນ້ອງເອີຍ ໜ້າຈະຕົກທົ່ວເລີຍແຫຼະບາດນີ້. ລົມກໍຄ່ອຍແດ່ແລ້ວ ລົມກໍເນາະ ມີແຕ່ຝົນຕົກບາດນີ້. ນ້ຳໃນຄຸຈົນເຕັມໝົດ. ຍັງຊິລົງມາອີກເດ້ນີ້ ທ້ອງຟ້າກໍຍັງມືດຢູ່ເນາະ. ເບິ່ງ ກິນນີ້ຫັ້ນ ປືດຊິມີເລີຍນີ້ ໂອ້ ໝົດເລີຍນີ້ ປຽກ ມັນດອກໝົດແລ້ວ. ພໍດີລົມມາ ພໍດີພັດ ຟຶບ ບາດດຽວອອກເລີຍນີ້. ສຳບາຍຈອບໂຈນພີ່ນ້ອງເອີຍ. ປຽກໝົດ. ເອົ້າ ພີ່ນ້ອງ ຕອນນີ້ກະຝົນກະຢຸດແລ້ວເນາະ ແຕ່ກະຍັງຢາດຢູ່ໜ້ອຍໜຶ່ງ ປອກແປກປອກແປກຢູ່. ບັນຍາກາດກະເຢັນອີກແລ້ວເນາະ ເພາະວ່າຝົນຕົກອີກແລ້ວພີ່ນ້ອງເອີຍ. ເບິ່ງ ເບິ່ງ ປຽກໝົດ. ໂອ້ ເສົາໄຟກະລົ້ມນີ້. ບັນຍາກາດກະຕ່າງໆແດ່ເນາະ ເພາະວ່າຝົນຕົກພີ່ນ້ອງ. ນີ້ເຮືອນປອງຢູ່ພີ່ນ້ອງເອີຍ. ໂອ້ ລົມແຮງອີ່ຫຼີກີ້ນີ້. ເບິ່ງໃບໄມ້ໃບຕອງຈົນກົງໝົດ. ເບິ່ງເຮືອນບ່າວຄອນນີ້ ມັນທຸກໆຄັ້ງທີ່ວ່າຝົນຕົກ ຫຼືວ່າລົມມາແຮງເນາະ ບ່າວຄອນຈະຢ້ານທຸກທີເນາະ ເພາະວ່າເຮືອນຂອງບ່າວຄອນແມ່ນເສົາເບື້ອງນີ້ແມ່ນມັນຈະເຊໄປໜ້ອຍໜຶ່ງ ເຫັນບໍ່? ກໍເລີຍຢ້ານອີ່ຫຼີພີ່ນ້ອງເອີຍ ເວລາລົມ ຫຼືວ່າຝົນຕົກມາເນາະ ຝົນແຮງມາເນາະ. ຖ້າວ່າລົມແຮງອີ່ຫຼີກໍຕ້ອງໄດ້ລົງເດ້ ຕ້ອງໄດ້ໄປຢູ່ເຮືອນສອນຄຳພຸ້ນແຫຼະ. ເມື່ອກີ້ນີ້ກໍເກືອບຊິລົງໄປແລ້ວ ເພາະວ່າແຮງເຕີບເດ້ກີ້ນີ້ເດ້. ແຕ່ວ່າມັນມາຄາວດຽວຊື່ໆ ພີ່ນ້ອງເອີຍ ວູບບາດດຽວ. ຝົນນີ້ກໍໜ້າຈະຍັງຢູ່ແລ້ວນີ້ ຫຼືວ່າໝົດແລ້ວວະ? ຍັງຢູ່ພີ່ນ້ອງເອີຍ ເບິ່ງນີ້ ທາງພຸ້ນນະ ໜ້າຈະໝົດແລ້ວ ທາງພຸ້ນນະ ເບິ່ງແຈ້ງຢູ່ທາງພຸ້ນນະ. ທາງນີ້ໜ້າຈະຍັງຢາກຕົກຢູ່ແຫຼະນີ້ກະ. ເອົາ ບັນຍາກາດຝົນຕົກ ອາຫານ ບັນຍາກາດຍາມຝົນຕົກນີ້ ເບິ່ງນີ້ ອາຫານກໍມີຕຳໜໍ່ໄມ້ສົ້ມເນາະ ແລ້ວກະມະເຂືອ ກະທິນ ສຸດຍອດຫຼາຍ. ກິນຍາມຝົນ ຝົນກໍຕົກຢູ່ ຍັງບໍ່ເຊົາຢູ່ເນາະ ຍັງຢາດຢູ່ ເໝາະກັບອາຫານແບບນີ້ແຫຼະນີ້. ທົ່າໃດດອກເທັນນີ້? ມາພີ່ນ້ອງມາ. ໜໍ່ໄມ້ສົ້ມກັບປາແດກເດ້ນີ້. ສຸດຍອດຫຼາຍພີ່ນ້ອງເອີຍ. ໄປຫາກິນທາງໃດບໍ່ໄດ້ເນາະ ຝົນຕົກ ກິນແບບນີ້ໄປກ່ອນ. ກະທິນກໍມີແຕ່ໂຕແກ່ໆ ໂຕອ່ອນໆກໍບໍ່ໄດ້ມີປານໃດ. ອັນຊິໝົດຍາມມັນລະ ໝົດລະດູມັນລະ. ແມ່ ແມ່ເຮົາ ເພື່ອຮຽນເບິ່ງ. ແຊບຫຼາຍພີ່ນ້ອງເອີຍ. ມາພີ່ນ້ອງມາ ກິນນຳກັນ.